ງົບ 10 ເນາະ ຄວນຈະເກັບກຳໄລເທົ່າໃດດີເນາະ. ການທີ່ເຮົາມີງົບ 10 USDT ເນາະທຸກຄົນເນາະ ກະທີ່ຈິງກະຄວນເກັບມື້ລະ 1 USDT ກະໂອເຄລະເນາະ. ແຕ່ວ່າມື້ນີ້ເນາະທຸກຄົນເນາະ ເຮົາຈະບໍ່ເກັບຈັ່ງຊັ້ນເນາະ. ມື້ນີ້ເລັງຈະລອງງົບ 10 ລອງມາເກັບກຳໄລແບບ 100 USDT ເບິ່ງເນາະທຸກຄົນເນາະ ວ່າເຮົາຈະໄດ້ເທົ່າໃດເນາະ. ຄືເລັງຈະເລີ່ມເດີນເງິນຢູ່ທີ່ສອງເນາະທຸກຄົນເນາະ ໄປສອງເລີຍເນາະ. ກໍຄືເກັບ 100% ກໍຖືວ່າເທົ່າກັບເກັບອີກ 10 USDT ເນາະ ເປັນ 20. ເບິ່ງ ຈະມາລອງເບິ່ງ ເພາະວ່າເລັງບໍ່ໄດ້ໃຊ້ງົບ 10 ເກັບກຳໄລຫຼາຍມາເປັນໄລຍະເວລາດົນເນາະ. ເພາະວ່າສ່ວນຫຼາຍເລັງຈະໃຊ້ ຖ້າຫາກວ່າເກັບ 10% ເກັບ 10 ຫຼຽນ ກໍຈະໃຊ້ງົບປະມານ 1000 ມັນຈະມີຄວາມງ່າຍກວ່າເນາະ. ແຕ່ວ່າດຽວມື້ນີ້ເຮົາມາຕິດຕາມເບິ່ງນຳກັນທຸກຄົນເນາະ. ກະສຳລັບງົບ 10 USDT ເນາະ ເຮົາຈະເດີນອໍເດີທຳອິດແມ່ນ 2 USDT ໃນການເຂົ້າເທຣດໃນຄັ້ງນີ້ເນາະ. ເຊິ່ງແນ່ນອນແລ້ວວ່າ ການທີ່ເຮົາເທຣດດ້ວຍງົບນ້ອຍ ເຮົາກໍຕ້ອງຍ່ອມມີການເຊບຕົ້ນທຶນໄວ້ເປັນຢ່າງດີເນາະ ແລະ ເຮົາຈະອອກອໍເດີທີ່ວ່າເຮົາມີຄວາມໝັ້ນໃຈເນາະ. ດຽວໃຫ້ທຸກຄົນຕິດຕາມເບິ່ງນຳກັນ ເທັກນິກທີ່ເລັງໃຊ້ເນາະທຸກຄົນເນາະ. ສຳລັບແທ່ງນີ້ເນາະ ເປັນແທ່ງທີ່ມີແຮງຊື້ເຂົ້າມາເນາະທຸກຄົນເນາະ ແຮງຊື້ເຂົ້າມາ ແລະ ເປັນແທ່ງທີ່ມີແຮງຂາຍເຂົ້າມາຫຼາຍ ແລະ ມີແຮງຊື້ດັນຂຶ້ນໄປ ກໍຄືແທ່ງຂຽວໃນ ນະ ປັດຈຸບັນນີ້ເນາະ. ບັດນີ້ເຮົາມາລຸ້ນເບິ່ງນຳກັນວ່າຈະຂຶ້ນໄດ້ບໍ່. ເລັງຈະກົດບາຍບາດໜຶ່ງເນາະ ເພາະວ່າເຮົາຈະເຫັນໄດ້ເລີຍວ່າຈາກແຮງຊື້ຂອງມັນເຂົ້າມາເຕັມເນາະທຸກຄົນເນາະ ເຖິງວ່າມັນຈະເປັນເທຣນຂາລົງ ແຕ່ວ່າມັນມີແຮງຊື້ທີ່ພະຍາຍາມຜັກດັນລາຄາລົງມາເນາະທຸກຄົນເນາະ. ສະນັ້ນອາດຈະມີໂອກາດທີ່ຈະມີກຸ່ມຄົນໜຶ່ງທີ່ພະຍາຍາມທີ່ຈະຜັກດັນລາຄາ ຫຼືວ່າຊື້ໃນຈຸດໆນີ້ເນາະທຸກຄົນເນາະ. ມາເບິ່ງນຳກັນເນາະວ່າມັນຈະຂຶ້ນໄດ້ບໍ່. ຕອນນີ້ກໍຖືວ່າເລີ່ມກໍ່ໂຕຂຶ້ນລົງ ຂຶ້ນລົງເນາະ ກໍຖືວ່າເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງເນາະທຸກຄົນເນາະ. ຢ່າເດີ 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 ຢ່າເດີ. ໂອ້ ວິນເນາະ ສຽວຂະໜາດເນາະທຸກຄົນເນາະ ເກືອບເນາະ ເກືອບທີ່ຈະບໍ່ວິນແລ້ວເນາະ. ກໍຖືວ່າແຮງຊື້ເຂົ້າມາ ເຮົາກໍຈະເຫັນເນາະທຸກຄົນເນາະ. ອີກຢ່າງ ມັນເປັນແທ່ງທຽນທີ່ວ່າ ເວລາທີ່ມີແຮງຊື້ເຂົ້າມາປຸບເນາະທຸກຄົນເນາະ ແລ້ວມັນບໍ່ໄດ້ມີໂຊນ ຖ້າເຮົາທຽບໃສ່ໄລຍະສັ້ນເນາະ ບໍ່ໄດ້ມີໂຊນກີດຂວາງເນາະ. ເຮົາຈະໄປຢູ່ທີ່ 2 USDT ອີກທຸກຄົນເນາະ. ອໍເດີນີ້ ເລັງເຂົ້າບາຍອີກບາດໜຶ່ງເນາະ ເພາະວ່າມີແຮງຊື້ເຂົ້າມາຕໍ່ເນື່ອງ ຕໍ່ເນື່ອງກັນແບບນີ້ ເຖິງວ່າມັນພະຍາຍາມທີ່ຈະລົງ ແຕ່ວ່າມັນລົງບໍ່ໄດ້ເນາະທຸກຄົນເນາະ. ພະຍາຍາມທີ່ຈະລົງດັນລາຄາລົງມາ ແຕ່ວ່າມັນລົງບໍ່ໄດ້. ສະນັ້ນເຮົາກໍຕ້ອງມາລຸ້ນເບິ່ງນຳກັນອີກເທື່ອໜຶ່ງວ່າ ມັນຈະຂຶ້ນໄດ້ບໍ່ ໃນເມື່ອລົງບໍ່ໄດ້ແລ້ວຈະຂຶ້ນໄດ້ບໍ່ ຫຼືວ່າຈະພະຍາຍາມຫຼອກເຮົາຢູ່ເນາະ ຕົວະເຮົາຢູ່ແລ້ວດັນລາຄາລົງມາຕອນທ້າຍ. ອັນນີ້ກໍຕ້ອງເບິ່ງອີກເທື່ອໜຶ່ງນຳກັນເນາະທຸກຄົນເນາະ. ມາ ຕອນນີ້ນິ່ງໆ ງາມໆ ສວຍໆ ສີ່ ສາມ ສອງ ໜຶ່ງ ໂອເຄ. ຕອນນີ້ເຮົາໄດ້ກຳໄລມາທີ່ 3.8 ນະທຸກຄົນເນາະ ຖືວ່າເຮົາວິນມາສອງອໍເດີຕິດເນາະ. ກໍຖືວ່າເປັນອີ່ຫຍັງທີ່ໂອເຄນະທຸກຄົນເນາະ. ມາ ປັບເງິນເປັນສອງເອົາໄວ້ເລີຍທຸກຄົນເນາະ ໃນການເທຣດໄບນາຣີເປັນອີ່ຫຍັງທີ່ ບັດນີ້ນີ້ແຮງຊື້ນີ້ເລີ່ມທີ່ຈະໝົດນະທຸກຄົນເນາະ ເລີ່ມທີ່ຈະໝົດເນາະ. ຕະຫຼາດເລີ່ມຜັກດັນລາຄາ ເອີ້ນວ່າອາດຈະມີການພັກໂຕເນາະທຸກຄົນເນາະ ຫຼືອາດຈະຂຶ້ນໄປ ແຕ່ວ່າດຽວເລັງຂໍພັກໂຕມັນບາດໜຶ່ງເນາະທຸກຄົນເນາະ. ເພາະວ່າຖ້າເຮົາເບິ່ງອີກຢ່າງໜຶ່ງ ກໍຖືວ່າມັນມາໃກ້ໂຊນທີ່ເປັນແນວຕ້ານແບບນີ້ເນາະທຸກຄົນເນາະ. ສະນັ້ນຖ້າເຮົາຕີໄສ້ທຽນແບບນີ້ກໍຖືວ່າມາຈຸ. ສະນັ້ນອໍເດີນີ້ເລັງກໍເລີຍຄິດວ່າມັນມີໂອກາດທີ່ຈະພັກໂຕ ແຕ່ວ່າຄືເຮົາຮູ້ວ່າມັນບໍ່ມີອີ່ຫຍັງທີ່ມັນແນ່ນອນທຸກຄົນເນາະ. ສະນັ້ນມັນອາດຈະຫຼອກເຮົາວ່າ ເອີຍ ຈະພັກໂຕ ແຕ່ອາດຈະມີກຸ່ມຄົນທີ່ຍັງຄົງຊື້ໄປຕໍ່ເນາະ. ແຕ່ວ່າກໍຕ້ອງມາລຸ້ນເບິ່ງນຳກັນເນາະວ່າຈະໄດ້ບໍ່. ໂອເຄ ນິ່ງໆ ບໍ່ຂຶ້ນເດີ ບໍ່ຂຶ້ນເດີ ບໍ່ຂຶ້ນເດີ. ໂອເຄ ວິນທຸກຄົນ ວິນເນາະ. ຫ້ວຍ ຄືຕຶງແທ້ວ່າ ສາມອໍເດີຕິດເນາະທຸກຄົນເນາະ. ຈັງຫວະນີ້ເນາະທຸກຄົນເນາະ ຈັງຫວະນີ້ດຽວເຮົາປັບເງິນກ່ອນເນາະ ໄປຢູ່ທີ່ 2 USDT ຄືເກົ່າເນາະທຸກຄົນເນາະ. ຈັງຫວະນີ້ແມ່ນເລັງຈະບໍ່ເຂົ້າເນາະທຸກຄົນເນາະ ຈະບໍ່ໄດ້ເຂົ້າອໍເດີເນາະ. ໂອ້ ແຕ່ວ່າເຮົາເຂົ້າບາຍນີ້ໄດ້ເດ້ທຸກຄົນ ເຮົາເຂົ້າບາຍໄດ້ເນາະ. ດຽວ ຂໍ ອໍ ບໍ່ໄດ້ທຸກຄົນເນາະ. ຄືຈັງຫວະນີ້ເລັງຈະບໍ່ໄດ້ເຂົ້າເນາະທຸກຄົນເນາະ. ດຽວເລັງຂໍໄປຫາກຣາຟໃໝ່ກ່ອນທຸກຄົນເນາະ. ດຽວເຮົາມາຢູ່ທີ່ໂຊລານາທຸກຄົນເນາະ ເພາະວ່າເຮົາຈະຫາຄູ່ເງິນທີ່ງາມໆໃນການເທຣດຂອງເຮົານະເນາະ ກໍຄືຄວາມໝັ້ນໃຈຂອງຕົວເອງທຸກຄົນເນາະ. ຖ້າບໍ່ງາມເຮົາກໍບໍ່ໄປນະເນາະ. ດຽວເຮົາມາເບິ່ງແທ່ງນີ້ທຸກຄົນເນາະ. ຖ້າຫາກວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາອີກໜ້ອຍໜຶ່ງ ແຮງຂາຍ ລືມ ໂອເຄ ໄປໄດ້ທຸກຄົນເນາະ. ເພາະວ່າເລັ່ງຄິດວ່າມັນມີໂອກາດທີ່ຈະລົງ ອັນນີ້ຕາມການວິເຄາະຂອງຕົວເອງເນາະ ກໍຖືວ່າມີໂອກາດທີ່ຈະລົງ ຫຼືອາດຈະກາຍມາເນາະ. ອັນນີ້ເປັນແນວທາງການວິເຄາະຂອງຕົວເອງຊັ້ນຊະເນາະ. ໂອ້ ຫ້ວຍ ຄືວ່າຂຶ້ນໄປຊັ້ນນະ ກ່ອນລົງມາກ່ອນ ແນວຍັງຢູ່ລຸ່ມຢູ່ ແນວຮັບຍັງຢູ່ລຸ່ມເທື່ອ ແນວຮັບຍັງຢູ່ລຸ່ມຢູ່. ໂອ້ໂຫ ແທ່ງນີ້ໜີປະເຮົາແລ້ວນະທຸກຄົນເນາະ. ລົງໄດ້ບໍ່? ປຸດ ປຸດ ອັນນີ້ມາໜຶ່ງ ໂອເຄ ປະ ຕຶງຂະໜາດທຸກຄົນເນາະ. ອັນນີ້ແຫຼະທຸກຄົນເນາະ ການທີ່ເຮົາມີຄວາມຮູ້ເປັນອີ່ຫຍັງທີ່ຄ່ອນຂ້າງວ່າໂອເຄທຸກຄົນ ເຫັນບໍ່? ມັນຍັງພະຍາຍາມທີ່ຈະກົດກັນລົງມາຕໍ່. ດຽວເຮົາມາເບິ່ງແທ່ງນີ້ເນາະທຸກຄົນເນາະວ່າ ຖ້າມັນກົດກັນລົງມາອີກເນາະທຸກຄົນເນາະ. ອໍເດີນີ້ໄປຢູ່ທີ່ 2 USDT ຄືເກົ່າທຸກຄົນເນາະ. ຖ້າມັນພະຍາຍາມກົດລົງມາຫຼາຍ ແມ່ນເລັ່ງຈະຂາຍອີກ ແຕ່ຖ້າມັນກົດບໍ່ໄດ້ແມ່ນຈະບໍ່ຂາຍເນາະ. ກົດໄດ້ບໍ່? ກົດອີກ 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 ບໍ່ໄດ້ເນາະ. ອໍເດີນີ້ຂໍຜ່ານໄປກ່ອນເນາະ ເພາະວ່າຖ້າຈະຂາຍເນາະ ແມ່ນເລັ່ງກໍຢ້ານມັນມີໂອກາດທີ່ຈະຂຶ້ນໄປ ແຕ່ຖ້າຫາກວ່າຈະຊື້ເນາະທຸກຄົນເນາະ ແມ່ນເລັ່ງກໍຢ້ານມັນຈະລົງມາເນາະທຸກຄົນເນາະ. ສະນັ້ນ ແທ່ງນີ້ກໍເລີຍວ່າຕ້ອງໄດ້ຜ່ານໄປກ່ອນເນາະ. ໂອເຄເນາະ ດຽວເຮົາມາເບິ່ງກັນໃນອໍເດີຕໍ່ໄປທຸກຄົນ. ດຽວເຮົາໄປຫາຄູ່ເງິນໃໝ່ເນາະ ເຮົາໄປຫາກຣາຟໃໝ່. ໂອເຄ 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 ໄດ້ ແທ່ງນີ້ໄດ້ ຂາຍເນາະ. ປາດໂທ້ ຕອນທີ່ເຮົາເຂົ້າອໍເດີ ແໝ ມັນຍັງຢູ່ລຸ່ມຢູ່ເນາະທຸກຄົນເນາະ ແຕ່ວ່າເຮົາກະມີໃຈລຸ້ນວ່າຈະລົງມາຮອດໂຊນລຸ່ມ. ປາ ຄືຈະລົງບໍ່ໄດ້ທຸກຄົນເນາະ. ໂອ້ໂຫ ອີກອໍເດີດຽວນະ ອີກສອງອໍເດີໜຶ່ງນະ ມັນຈະໄປຮອດນີ້ນະ. ເຮົາໄປຢູ່ທີ່ 3 ຊະ ຖ້າມັນບໍ່ວິນເນາະ. ເຮີ້ຍ ລົງມາຕິ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ລົງມາບໍ່ໄດ້ທຸກຄົນເນາະ. ບໍ່ເປັນຫຍັງເນາະ. ເຮົາໄປ 5.6 ເລີຍທຸກຄົນເນາະ ເອົາອໍເດີທີ່ເຮົາໝັ້ນໃຈຊະເນາະ. ຖ້າວິນອໍເດີນີ້ແມ່ນໄດ້ກຳໄລເລີຍທຸກຄົນເນາະ ແຕ່ຖ້າເສຍກໍຄືຢູ່ທຶນຄືເກົ່າເນາະທຸກຄົນເນາະ. ກະຖ້າເສຍແມ່ນເລັ່ງຈະຢຸດເລີຍທຸກຄົນ ເລັ່ງຈະບໍ່ໄປຕໍ່ເນາະ. ຖ້າໄດ້ແມ່ນຈະໄປຕໍ່ ຖ້າໄດ້ກໍຄືຈະຢຸດເນາະ ຖ້າເສຍກໍຄືໃຫ້ທຸກຄົນເຫັນແນວນີ້ແຫຼະວ່າ ການທີ່ເຮົາມີງົບໜ້ອຍກໍເປັນອີ່ຫຍັງທີ່ເລີ່ມຈາກການພະຍາຍາມທີ່ຄ່ອນຂ້າງວ່າຍາກເນາະ. ແຕ່ສຳລັບທຸກຄົນນະ ຄັນໄດ້ງົບ 10 ໄດ້ 5.6 ນີ້ ເລັ່ງຄິດວ່າຄວນທີ່ຈະຢຸດໄດ້ແລ້ວເນາະທຸກຄົນເນາະ. ດຽວເຮົາຫາຄູ່ເງິນໃໝ່ໄປເລື້ອຍໆທຸກຄົນເນາະ. ໂອເຄ ມາ ໂຕນີ້ທຸກຄົນເນາະ ໂຕນີ້ເນາະ ກໍຄືໂຊລານາທຸກຄົນເນາະ ເພາະວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາຕອນນີ້ເນາະ. ດຽວເຮົາມາລຸ້ນເບິ່ງຕອນຊ່ວງທ້າຍວ່າແຮງຂາຍນັ້ນຈະໜ້ອຍຫຼືຫຼາຍສ່ຳໃດເນາະ. ຕອນນີ້ລົງມາອີກໜ້ອຍໜຶ່ງ ດັນອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ມາ. ໄດ້ກະຢຸດ ບໍ່ໄດ້ກະຢຸດເນາະ. ໃຫ້ຄລິບນີ້ເປັນຂໍ້ຄິດໃຫ້ກັບທຸກຄົນເນາະ ວ່າເຮົາຈະໄດ້ຫຼືເສຍທຸກຄົນເນາະ ເພາະວ່າຖ້າເສຍກໍຄືຢຸດເລີຍທຸກຄົນ ຖ້າໄດ້ກໍຄືຢຸດເລີຍເນາະ. ໃຫ້ທຸກຄົນເບິ່ງນຳກັນເນາະ ໃຫ້ທຸກຄົນເບິ່ງນຳກັນເນາະ. ຕອນນີ້ກໍຄືເຂົ້າມາທີ່ກຣາຟໂຊລານາ ລົງມາ ລົງມາ ຂໍລະ ລົງມາເນາະ ລົງມາ ດັນ ດັນລົງມາ ລົງມາ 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 ສີ່ ສາມ ສອງ ໜຶ່ງ. ໂອເຄທຸກຄົນ ວິນ ວິນເນາະ. ອັນນີ້ແຫຼະທຸກຄົນເນາະ ຄືການມີຄວາມຮູ້ ແຕ່ວ່າຄລິບນີ້ເລັ່ງຈະບອກທຸກຄົນແນວນີ້ເນາະວ່າ ໂຄດຍາກເລີຍທຸກຄົນເນາະ ທີ່ເລັ່ງຈະເທຣດມັນນີ້ນະທຸກຄົນ ໂຄດຍາກເລີຍ. ເວົ້າງ່າຍໆວ່າມັນໃຊ້ໄລຍະເວລາຫຼາຍກ່ອນທີ່ຈະໄດ້ 10 ຫຼຽນມາເນາະ. ເວົ້າຕາມຕົງເລີຍວ່າມັນຍາກແຮງເນາະ. ແລ້ວຄົນທີ່ມີງົບ 5 ຫຼຽນ 10 ຫຼຽນ ແລ້ວພວກເຈົ້າເກັງກຳໄລໄດ້ຮອດ 40 50 ຫຼື 100 ນະ ໂຄດເກັ່ງເລີຍເນາະ. ຂໍເວົ້າໃຫ້ຮູ້ແບບນີ້ວ່າພວກເຈົ້າໂຄດເກັ່ງເລີຍເນາະ. ຖ້າພວກເຈົ້າໄດ້ມາເບິ່ງຄລິບນີ້ ພວກເຈົ້າໂຄດ ໂຄດຂອງໂຄດ ໂຄດເກັ່ງເລີຍ. ເພາະວ່າການທີ່ເຮົາມີງົບໜ້ອຍເນາະທຸກຄົນເນາະ ຄືທີ່ຈິງເຮົາຕີເປັນເປີເຊັນເນາະ ເລັ່ງກໍຄືເອີ້ນວ່າເລັ່ງຄ່ອນຂ້າງວ່າຢູ່ມາດົນແລ້ວ ສ້າງກຳໄລກັບມັນໄດ້ຫຼາຍ ແລ້ວກໍເລີຍວ່າໃຊ້ຕົ້ນທຶນສູງໃນການເກັງກຳໄລເນາະ. ຄືເຫັນບໍ່ທຸກຄົນເນາະ ຖ້າເຮົາມີງົບ 1000 ຫຼຽນໃນການເກັງກຳໄລ 10 ຫຼຽນເນາະ ເຮີ້ຍ ມັນກໍງ່າຍຂຶ້ນໄປ ໄປອໍເດີ 5 ຫຼຽນ ສອງສາມອໍເດີມັນກໍໄດ້ເນາະ. ແຕ່ຖ້າມີງົບ 10 ຫຼຽນ ແລ້ວເກັງກຳໄລ 10 ຫຼຽນ ໂອ້ ເປັນອີ່ຫຍັງທີ່ຍາກທຸກຄົນເນາະ. ເພາະວ່າຄັນຈະເດີນ 10 ເລີຍ ເດີນ 5 ກໍຢ້ານເສຍ ເພາະວ່າການເທຣດມັນບໍ່ແນ່ນອນເນາະ ມັນມີໄດ້ມີເສຍເດ້ເນາະ ແມ່ນບໍ່? ສະນັ້ນມັນອີງຈາກອົງປະກອບຫຼາຍຢ່າງທຸກຄົນເນາະ. ດຽວເລັ່ງຈະມາວິເຄາະອໍເດີນີ້ໃຫ້ທຸກຄົນເບິ່ງເນາະວ່າ ອໍເດີນີ້ເນາະ ປັດຈຸບັນນີ້ເນາະ ເຮົາເຫັນນີ້ເນາະ ຖ້າແທ່ງທຽນແທ່ງນີ້ເປັນແທ່ງຂຽວ ເອີ້ນວ່າມີແຮງຊື້ເຂົ້າມາເນາະ. ແລ້ວແບບນີ້ນະ ໂອ້ຍ ໂອ້ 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 ບໍ່ອະທິບາຍແລ້ວທຸກຄົນເນາະ. ສຳລັບຄລິບນີ້ປະມານນີ້ ເພາະຄິດວ່າມັນຈະເປັນແທ່ງຂຽວ, ຖ້າເປັນແທ່ງຂຽວນີ້ມີໂອກາດຂຶ້ນໄປ, ແຕ່ຕອນນີ້ເປັນແທ່ງແດງ ມີໂອກາດທີ່ຈະລົງມາເນາະທຸກຄົນເນາະ. ແຕ່ວ່າມັນເປັນແທ່ງທຽນແບບນີ້ ມັນບໍ່ໂອເຄເນາະ. ສຳລັບຄລິບນີ້ກໍປະມານນີ້ເນາະ, ເປັນການເທຣດທີ່ພາດພຽງແຕ່ຈັກອໍເດີວະ ໜຶ່ງອໍເດີນະທຸກຄົນເນາະ. ແລະ ຄລິບນີ້ກໍເປັນຄລິບທີ່ເອີ້ນວ່າເລັ່ງມາເທຣດໃຫ້ທຸກຄົນເບິ່ງເນາະ ເປັນຕົວຢ່າງວ່າອາດຈະມີໂອກາດທີ່ອາດຈະເຮັດໄດ້ ຫຼື ເຮັດບໍ່ໄດ້ເນາະທຸກຄົນເນາະ. ແຕ່ວ່າມື້ນີ້ເລັ່ງກໍເຮັດແລ້ວມັນໄດ້ ເຮັດແລ້ວມັນປະສົບຜົນສຳເລັດ, ແຕ່ວ່າກະ ໂອ້ຍ ລົງມາເສີຍ. ໂອ້ ເນາະ ໂອເຄທຸກຄົນເນາະ, ກະສຳລັບຄລິບນີ້ກໍປະມານນີ້ເນາະ. ຢ້ຳອີກເທື່ອໜຶ່ງວ່າ ການລົງທຶນມີຄວາມສ່ຽງເນາະ, ການເທຣດມີຫຼາຍແພລດຟອມ. ສະນັ້ນ ການທີ່ເຮົາຈະລົງທຶນຢູ່ໃນແພລດຟອມ, ການລົງທຶນ ຫຼື ເທຣດຢູ່ໃນແພລດຟອມໃດໜຶ່ງເນາະ, ເຮົາຄວນທີ່ຈະສຶກສາໃຫ້ມັນດີໆ ແລະ ເຮົາຄວນຈະມີຄວາມຮູ້ດີໆ ກ່ອນທີ່ເຮົາຈະໄປລົງທຶນ ໄປເຮັດອີ່ຫຍັງກໍຕາມເນາະທຸກຄົນເນາະ, ເພາະວ່າການເທຣດມັນມີຄວາມສ່ຽງເນາະ. ເອົາໃຫ້ຮູ້ສ່ຳນີ້ຊະ. ໂອເຄ ສຳລັບຄລິບນີ້ກໍປະມານນີ້. ຢ້ຳອີກເທື່ອໜຶ່ງວ່າການລົງທຶນມີຄວາມສ່ຽງເດີທຸກຄົນເດີ. ບາຍບາຍ.